ສະບາຍດີພໍ່ແມ່ພີ່ນ້ອງເອີຍ ນ້ອງລອຍມາໂຮງບານຍັງກາງຄ່ຳກາງຄືນ. ບຸນມີເປັນຫຍັງນ້ອງລອຍ? ເປັນ ມັນຮາກ ເປັນໄຂ້. ມັນຮາກບໍ່? ເອີ ມັນຮາກ ຄືມັນສັ່ນເດັກໆ ໂຕສັ່ນ. ມັນສັ່ນເນາະ ເຂົ້າແລ້ວມັນບໍ່ກິນ. ເຂົ້າກໍບໍ່ກິນ. ບໍ່ໄດ້ກິນເຂົ້າເລີຍ. ເອີ ກິນແຕ່ນົມ. ໄປໆ ເພິ່ນກຳລັງຊິກວດເລືອດໄປເພິ່ນລະ. ເອີ ເຂົ້າໄປໃນນັ້ນແຫຼະ. ພໍດີປະມານນີ້ກໍປະມານ 5 ທຸ່ມເຄິ່ງໜ້ອຍເນາະ ເຫັນອ້າຍເກິ່ງໂທມາຕັ້ງແຕ່ 5 ທຸ່ມ 5 ທຸ່ມ 20 ເພິ່ນກໍເລີຍມາຫາຢູ່ໂຮງບານ. ບ່າວນົງກໍມານອນເຝົ້າພີ່ຊາຍ. ນັ່ງກ່ອນ ຢ່າຟ້າວໄປ ໃຫ້ນ້ອງລອຍຢູ່ຜູ້ດຽວ ເປັນຫຍັງດອກ. ລູກຈະເປັນຫຍັງ? ຮ້ອນທ້ອງ ຮ້ອນໃນຕົນໃນໂຕ. ຮ້ອນກວ່າຕົນກວ່າໂຕ. ໂດຍ. ເອີ ຄືວ່າບໍ່ເຫັນຢູ່ເຮືອນມື້ນີ້ ພາລູກໄປໃສຫັ້ນ? ມື້ນີ້ຫັ້ນວ່າໄປຂຸດຈິລໍ. ເອີ ໄປຂຸດຈິລໍ. ໃຫ້ເງິນ ເງິນຈິລໍກໍບໍ່ໄດ້. ສະເພາະບໍ່ເຫັນຢູ່ເຮືອນ. ເຈັບແທ້ໆ ບາດນີ້. ບໍ່ເຄີຍສັກຢາ ມັນສັກຢາຕະຫຼອດເດ້ເນາະ. ແມ່ນ. ວ່າເດັກນ້ອຍເຂົາດູເລືອດຍັງກາງຄືນຊ້ຳໄປພີ່ນ້ອງ. ຈົນໂຕມັນສັ່ນເລີຍ. ສັ່ນແຮງ. ສັ່ນແຮງ ຢອກຈົນຢ້ານ. ເອີ ມັນຊັອກຫັ້ນແນ່. ປາກນີ້ກໍ ຊີດ. ເອີ ປາກຊີດ. ຊີດເລີຍ. ບາງທີໄດ້ໄຂ່ໆນີ້. ຕອນນັ້ນລາວເຄີຍເປັນອັນແບບນີ້ເລີຍເນາະ ແມ່ນບໍ່? ຕອນລາວຮາກອອກນຳ ຂີ້ອອກນຳເດ້ ທັງຮາກທັງຂີ້ເດ້ ຕອນນັ້ນ ຕອນນ້ອຍໆນະ. ໂດຍ. ໂອ້ ອ້າຍເກິ່ງຈົນຢ້ານ. ນັ້ນແຫຼະ ໄຂ້ຫຍັງເຂີນຈັກ ພໍ່ແມ່ພີ່ນ້ອງເອີຍ ໄຂ້ຕາກແດດແຫຼະ ຄິດວ່າເນາະ. ແມ່ນ. ຕາກແດດ ເຈົ້າວ່າກັບມາພາກັນອາບນ້ຳໂລດກໍໄປຈັກ. ອາບນ້ຳຫັ້ນແຫຼະ. ເອີ ອາບນ້ຳຫັ້ນແຫຼະ ເຮົາເລີຍອາບນ້ຳ. ເອີ ມັນໄປນອນ ເພາະມັນຢູ່ໃນຕັກເຮົາ ເຮົາອຸ້ມມັນເດ້. ແລ້ວກໍເຮົາພາມັນອາບນ້ຳ ຂ້ອຍເຫັນເງົາໆ ແຕ່ຫັ້ນນະ ໂອ້ ເປັນຈັ່ງໃດວະ ມັນມີ ຕັ້ງແຕ່ໄປຂຸດຈິລໍ. ໂດຍ. ຢ້ານໄຂ້ຍຸງເດ້. ອຸ້ມ ອຸ້ມ ອຸ້ມ. ໂອ້ຍ ອາຍ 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 ບໍ່ໃຫ້ ບໍ່ໃຫ້ ບຸນມີ ເຈັບບໍ່? ນີ້ ບໍ່ໃຫ້ເດ້. ດຳບໍ່ເລືອດ? ແລ້ວເລືອດໜຽວບໍ່ຈັກ. ເອີ ຢູ່ນຳພໍ່ແລ້ວບໍ່ໃຫ້ເລີຍ. ເຮົາຊິບໍ່ໄດ້ນອນນຳກັນເດ ອ້າຍເກິ່ງ? ເຮົາຊິບໍ່ໄດ້ນອນໂຮງໝໍນຳກັນບໍ່? ຈັ່ງຫວະ. ພຸ້ນແລ້ວພຸ້ນ. ນອນກໍນອນ. ອ້າຍຂ້ອຍນອນເຝົ້າອ້າຍ ນ້ອງຂ້ອຍບໍ່ໄດ້ນອນເຝົ້າທາງນີ້ຂ້ອຍ. ຄົນຫຼາຍເດ້ມື້ນີ້ ປົກກະຕິຄົນບໍ່ຫຼາຍເດ້. ເອີ ຕອນເຊົ້ານີ້ຄົນບໍ່ມີ ມື້ນີ້ຕອນແລງມາຄົນເຕັມເລີຍ. ມັນມີ ນີ້ ບໍ່ໃຫ້ເດີ ບໍ່ໃຫ້ເດີ. ເບິ່ງທ້ອງ. ເຈົ້າກໍຍິງທ້ອງນຳໄປຈັກ. ເປັນເຫື່ອເຕະເຫື່ອເຕນ. ປົກກະຕິຕອນນີ້ມັນໜາວເນາະ ເຢັນເລີຍ ແຕ່ບຸນມີລະເຫື່ອອອກ. ເຫື່ອໄຫຼເລີຍ. ມັນກໍຮ້ອນ. ປາດໂທ້ ຮ້ອນວູໆເລີຍແມ່ພີ່ນ້ອງ. ໝໍກວດເບິ່ງເມື່ອກີ້ 39. 39 ມັນກໍມັນຮ້ອນ. ປາ ປົກກະຕິຮ່າງກາຍເຮົານີ້ 27 28 ນີ້ກໍພໍຮ້ອນແລ້ວໃດ໋. ອັນນີ້ 39 ນີ້ ໂອ້ ປາດ ເຈົ້າກໍບໍ່ເອົາຜ້າເຊັດກະໂຕແດ່ ຜ້າຊຸ່ມໆນ້ຳ ເຊັດຫຼັງເຊັດອັນນີ້ໃຫ້ລາວ ໃຫ້ມັນລະບາຍຄວາມຮ້ອນອອກ. ມັນຊັອກໄດ້ເດັກນ້ອຍ ມັນຮ້ອນແຮງນີ້ມັນຊັອກ. ເອີ ແມ່ນແຫຼະ ມັນຮ້ອນໃນເດ້ ມັນຊັອກ ມັນກໍເລີຍສັ່ນ. ຕາມທີ່ຂ້ອຍເຄີຍເຫັນຈົວນ້ອຍສະໄໝກ່ອນ ຮ້ອນແຮງໆນີ້ ຂ້ອຍເອົາຜ້າເຊັດໂຕ ເຊັດ ດຶງລົງ. ເອີ ຕະ ໄປ ບຸນເພັງນອນນຳໃຜຊະບັດນີ້? ນອນນຳໃຜ? ບໍ່ໄດ້ຫຼັບບໍ່ໄດ້ນອນກັນເລີຍທີດຽວ ວັນນີ້ຈະ 5 ທຸ່ມແລ້ວ ຈະທ່ຽງຄືນແລ້ວ. ເບິ່ງລະບໍ່ສະບາຍພີ່ນ້ອງ ໜ້າຫງອຍ ບໍ່ລ່າເລີງເລີຍ. ເບິ່ງຄືບໍ່ໄຫ້ ແຕ່ວ່າຄົນມັນກະໂຕຮ້ອນເນາະ ອ້າຍເກິ່ງເນາະ. ບໍ່ໄຫ້ເດີ ບໍ່ໄຫ້ເດີ. ຈື່ຢູ່ບ່າວນົງ ແຕ່ວ່າລາວບໍ່ມ່ວນໃນກະໂຕ. ເຈົ້າພາບຸນມີໄປໃສນ້ອງລອຍ? ເປັນນຳເຈົ້ານັ້ນແຫຼະ ບໍ່ຢູ່ເຮືອນ. ນີ້ອັນພາໄປຂຸດກິໂລ. ເຂົ້າປ່າເຂົ້າດົງພຸ້ນບໍ່? ຄືລູກເປັນໄຂ້ ແດດ ແດດມື້ນີ້ ແດດແລ້ວ ມື້ນີ້ແດດແຮງອີ່ຫຼີ. ໄປໂຕນນ້ຳອີກ ຕອນຮ້ອນໆນະ. ແມ່ນ. ໄປໂຕນນ້ຳຫ້ວຍ ນ້ຳຫ້ວຍນ້ຳໜອງ. ແມ່ນ ສົມໄມ້. ນ້ຳຫ້ວຍນ້ຳໜອງເພິ່ນມີແຕ່ຍຸງຄັບ. ຫາບໍ່ເປັນຫຍັງດອກ ເພິ່ນຊິວາງຢາໃຫ້. ເຈົ້າເຂົາກວດ ອ້າຍເກິ່ງ ເຂົາກວດເບິ່ງເລືອດ ຖ້າເປັນໄຂ້ຍຸງ ຕາຍເລີຍເຈົ້າ ເພາະວ່າເຈົ້າໄປພາລູກລົງນ້ຳຫ້ວຍເດ້. ນ້ຳຫ້ວຍນ້ຳໜອງມັນ ນ້ຳຫ້ວຍນ້ຳໜອງມັນອັນນັ້ນໃດ ມັນມີໄຂ້ແບັກທີເຣຍໃດ. ໄມ່ໃຊ່ລົດນະ ເຢັນນະ. ອຸ້ມເອົາ. ຂ້ອຍເຄີຍແຕ່ວ່າ ນ້ຳຫ້ວຍນ້ຳໜອງມີແບັກທີເຣຍຫຼາຍ. ບໍ່ມີເງິນໃຫ້ຊິເຂົ້າໂຮງໝໍບ້ານນ້ອງເອີຍ. ເອົາແລ້ວ ຕາຍບາດນີ້ ບໍ່ມີເງິນຮອດເຂົ້າໂຮງໝໍ. ບໍ່ມີເງິນ ເດ້ ໄປເອົາໄວ້. ມາແລ້ວ ແມ່ກໍກວດເລີຍ ທີ່ຜົມນະ. ໄປພຸ້ນຕໍ່ບັດນີ້ ໄປພຸ້ນ ໄປໝ່ອງເກົ່ານັ້ນແຫຼະ ໄປນ້ອງລອຍ. ເອີຍ ພໍ່ແມ່ພີ່ນ້ອງເອີຍ ອ້າຍເກິ່ງມາຫາບ່າວນົງຈົນທ່ຽງຄືນ ມາພໍ້ກັນຢູ່ໂຮງບານ. ເພິ່ນໂທຫາບ່າວນົງກ່ອນວ່າ ເຈົ້າຢູ່ໃສ ເພິ່ນນະ. ຂ້ອຍຢູ່ໂຮງໝໍແລ້ວ. ບ່າວນົງຍັງບໍ່ທັນນອນດອກ ທ່ຽງຄືນແລ້ວເດ້ພີ່ນ້ອງນີ້. ບຸນມີເປັນໄຂ້ ສະແດງວ່າລາວອັນນັ້ນ ລາວພາລູກຕາກແດດ ແລ້ວລາວໄປພາລູກໂຕນນ້ຳ ນ້ຳຫ້ວຍເດ້ ນ້ຳຫ້ວຍນ້ຳໜອງ ແບັກທີເຣຍມັນຫຼາຍ ຍຸງມັນຫຼາຍ. ໄດ້ຍິນນ້ອງລອຍວ່າຍຸງກໍຂົບບັກຫຼາຍໆນະ. ເດັກນ້ອຍຊ້ຳໄປພີ່ນ້ອງ ອັນຕະລາຍເດ້ຊ່ວງນີ້ ເດັກນ້ອຍຫຼາຍ ໃນໂຮງໝໍນີ້ກໍເຕັມເດັກນ້ອຍ ເປັນໄຂ້ຍຸງ ໄຂ້ເລືອດໜຽວ. ສອງສາມມື້ແລ້ວຫາກະເຫັນໄຂ້ຜູ້ໜຶ່ງ. ສຽງບຸນມີໄຫ້ ອ້າຍເກິ່ງກໍບໍ່ມີຮອດເງິນບາດ. ອ້າວ ບ່າວນົງກໍຊັອດຫຼາຍຊ່ວງນີ້ ມໍລະສຸມຊີວິດ. ເອົ້າ ຫາກະໄປກາບພະທາດໂພນມາມື້ນີ້ ຖືວ່າໄດ້ໂປຣເຈັກງານໃຫຍ່ອີກແລ້ວ ຄືນນີ້ໄດ້ຄລິບບໍ່ ອ້າຍເກິ່ງມາ. ໂອ້ຍ ໄປພີ່ນ້ອງເອີຍ ອັນແຫຼະ ບ່າວນົງໄປຫາເພິ່ນຢູ່ຊ່ວງເຊົ້ານີ້ ບ່າວນົງບໍ່ເຫັນ ເພາະສາວງວນແບບພາກັນອອກ ພາກັນເຂົ້າປ່າໄປຫາແນວກິນ. ປົກກະຕິນ້ອງລອຍເພິ່ນບໍ່ໄປ ຢູ່ເຮືອນ ແຕ່ມື້ນີ້ເພິ່ນໄປເບິດຄອບຄົວ. ອາກາດເດ້ ມື້ນີ້ຮ້ອນແຮງໆ ຮ້ອນແບບຈົນຫົວຊິແຕກ. ແຮງເປັນເດັກນ້ອຍແຮງແລ້ວແຫຼະ ບໍ່ໄດ້ມີໃສ່ໝວກ ບໍ່ມີຫຍັງຜູກຫົວໄວ້. ອາກາດຮ້ອນແຮງໆ ລາວຄືຊິພາລົງອາບນ້ຳ ເຮັດໃຫ້ເດັກນ້ອຍ ຮ່າງກາຍປັບໂຕບໍ່ທັນ. ນັ້ນແຫຼະ ພີ່ນ້ອງເອີຍ ອ້າຍເກິ່ງເພິ່ນອຸ້ມລູກຖ້າຄຸນໝໍ. ບ່າວນົງກໍຢູ່ນີ້ແຫຼະນີ້ ເບິດຄືນເລີຍບັດ. ນອນກໍບໍ່ຫຼັບ ຍຸງກໍຫຼາຍໃນໂຮງໝໍ. ບັດເດິກໆ ຍຸງກໍບໍ່ມີດອກ ທ່ຽງຄືນຍຸງບໍ່ຄ່ອຍມີ. ພໍດີພີ່ຊາຍບ່າວນົງນອນຢູ່ພຸ້ນ ນອນທາງອ້າຍເກິ່ງຢືນ. ບ່າວນົງກໍມານອນກັບຫົວໜ້າໂຮງສີ. ອີກຜູ້ໜຶ່ງກໍນອນເຝົ້າທາງປະຕູເຂົ້າພຸ້ນ. ເຊົາກໍເປັນ ລປພ ແຫຼະພວກບ່າວນົງ. ໃນໂຮງບານຄົນຫຼາຍເດ້ ພີ່ນ້ອງ ໃນຫ້ອງນະຄົນມັນຫຼາຍ ຄົນນອນຫຼາຍ ແລ້ວບັດນີ້ມັນແອອັດນີ້ ອາກາດບໍ່ປອດໂປ່ງ. ບ່າວນົງເພິ່ນບໍ່ມັກອາກາດແບບນັ້ນ ມັກອາກາດຖ່າຍເທແບບນີ້. ກຳລັງກວດຢູ່ ພີ່ນ້ອງ. ເອົາ ຖ້າເບິ່ງຕອນຕໍ່ໄປ ພີ່ນ້ອງເອີຍ. ເບິ່ງຕາບ່າວນົງກໍລອຍແລ້ວນີ້ ມັນນອນ ບໍ່ເຄີຍນອນເດິກປານນີ້ຈັກເທື່ອ. ປົກກະຕິ 3 ທຸ່ມບ່າວນົງນີ້ຫຼັບເດ້ ມື້ນີ້ທ່ຽງຄືນນະຍັງຢູ່ນີ້. ໄປພີ່ນ້ອງ ອ້າຍເກິ່ງກໍໄດ້ ຢືມເງິນ ຢືມເງິນບ່າວນົງ 200,000 ເນາະ ອ້າຍເກິ່ງເນາະ. ໂດຍ ໂດຍ ໂດຍ. ເອົາໄປຊື້ຢາໃຫ້ບຸນມີ ໄປພີ່ນ້ອງ ບໍ່ແພງດອກອ້າຍເກິ່ງ ຊ່ອຍໆກັນເດີ ເກິ່ງເດີ. ໂດຍ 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 ໂດຍ. ໃຫ້ຢືມໄດ້ບໍ່ ໃຫ້ ໃຫ້ຢືມ. ບໍ່ເປັນຫຍັງ ບັດມີຈັ່ງໃຊ້. ໂດຍ ໂດຍ. ດົນປານໃດກໍໄດ້ ຂໍໃຫ້ໃຊ້ກໍພໍ. ເອີຍ ໃຜເປັນຫຍັງ ຄວາມເຈັບໄຂ້ໄດ້ປ່ວຍ ມັນບໍ່ມີໃຜຢາກໄດ້ ແຕ່ວ່າມັນຈຳເປັນແລ້ວເດ້. ດຽວຊິຖ່າຍເບິ່ງບັນຍາກາດຈັກໜ້ອຍ ຈັກວ່າເພິ່ນຊິນອນຫ້ອງໃດ. ຢ້ານເຂົາໃຫ້ນອນເດ້ເນາະ. ເດັກນ້ອຍນີ້ໃຫ້ນອນນີ້ເນາະ ສ່ວນຫຼາຍເນາະ. ເປັນໄຂ້ເລືອດອອກ ບໍ່ໄດ້ເປັນ ຢ້ານຢູ່ ບຸນມີຫຼັບແຫຼະ ຢ້ານເປັນໄຂ້ເລືອດອອກແດ່. ຖ້າເບິ່ງຜົນກວດ ບໍ່ຮູ້ວ່າເປັນຫຍັງ ຖ້າເບິ່ງຜົນກວດໄປພີ່ນ້ອງ. ຄືນນີ້ຕິດຕາມກັນແບບສົດໆເລີຍ.